ສິນ ໝາຍເຖິງການຝຶກຄວາມປະພຶດອັນສຸດຈະລິດທາງກາຍ, ວາຈາ ແລະ ອາຊີວະ ອາຊີບ, ເຊິ່ງໄດ້ລວມເອົາອົງມັກຂໍ້ສຳມາວາຈາ, ສຳມາກຳມັນຕະ ແລະ ສຳມາອາຊີວະເຂົ້າມາ. ເມື່ອວ່າໂດຍສາລະກໍຄື ການດຳລົງຕົນຢູ່ດ້ວຍດີໃນສັງຄົມ, ຮັກສາລະບຽບວິໄນ, ປະຕິບັດໜ້າທີ່ ແລະ ຄວາມຮັບຜິດຊອບທາງສັງຄົມໃຫ້ຖືກຕ້ອງ, ມີຄວາມສຳພັນທາງສັງຄົມທີ່ດີງາມ, ເກື້ອກູນ, ເປັນປະໂຫຍດ, ຊ່ວຍຮັກສາ ແລະ ສົ່ງເສີມສະພາບແວດລ້ອມອ້ອມຂ້າງ, ໂດຍສະເພາະໃນທາງສັງຄົມ, ໃຫ້ຢູ່ໃນພາວະທີ່ເອື້ອອຳນວຍແກ່ການທີ່ທຸກໆຄົນຈະສາມາດດຳເນີນຊີວິດທີ່ດີງາມ ຫຼື ປະຕິບັດຕາມມັກກັນໄດ້ດ້ວຍດີ. ສິນ ກິນຄວາມໝາຍກວ້າງຂວາງ, ລວມເຖິງເລື່ອງຂອງການຈັດສັນສະພາບແວດລ້ອມ ທັງທາງວັດຖຸ ແລະ ທາງສັງຄົມທີ່ປິດກັ້ນໂອກາດໃນການເຮັດຊົ່ວ, ທຳບໍ່ດີ ແລະ ສົ່ງໂອກາດໃນການເຮັດຄວາມດີ, ທຳສິ່ງອັນເກີດປະໂຫຍດສຸກ, ສະເພາະຢ່າງຍິ່ງກໍເລື່ອງການຈັດລະບຽບຊີວິດ ແລະ ລະບົບສັງຄົມ, ໂດຍວາງຫຼັກເກນ, ກົດຂໍ້ບັງຄັບ, ບົດບັນຍັດຕ່າງໆ ເພື່ອຄວບຄຸມຄວາມປະພຶດຂອງບຸກຄົນ, ຈັດກິດຈະການຂອງສ່ວນລວມ, ສົ່ງເສີມຄວາມຢູ່ຮ່ວມກັນດ້ວຍດີ, ປິດກັ້ນໂອກາດສຳລັບການກະທຳຄວາມຊົ່ວ ແລະ ສົ່ງເສີມໂອກາດສຳລັບການທຳຄວາມດີ. ເອີ້ນລວມໆດ້ວຍຄຳສັບທາງພະພຸດທະສາສະໜາວ່າ ວິໄນ, ເຊິ່ງຄວນຈັດວາງຂຶ້ນໃຫ້ເໝາະກັບຄວາມມຸ່ງໝາຍຂອງຊຸມຊົນ ຫຼື ສັງຄົມລະດັບນັ້ນໆ, ເຊັ່ນ ວິໄນທີ່ພະພຸດທະເຈົ້າຊົງບັນຍັດສຳລັບພະພິກຂຸສົງ ແລະ ພະພິກຂຸນີສົງ, ເຊິ່ງມີທັງຂໍ້ກຳນົດກ່ຽວກັບຄວາມປະພຶດສ່ວນຕົວຂອງພະພິກຂຸ ແລະ ພະພິກຂຸນີແຕ່ລະອົງ, ມີທັງຂໍ້ກຳນົດກ່ຽວກັບການຈັດລະບົບຄວາມເປັນຢູ່ຂອງຊຸມຊົນ, ການປົກຄອງ, ການສອບສວນ, ພິຈາລະນາຄະດີ, ການລົງໂທດ, ວິທີແຕ່ງຕັ້ງເຈົ້າໜ້າທີ່ລະບຽບ ແລະ ວິທີການດຳເນີນປະຊຸມ, ຕະຫຼອດຈົນລະບຽບປະຕິບັດ ແລະ ມາລະຍາດຕ່າງໆ ໃນການຕ້ອນຮັບແຂກ, ໃນການໄປເປັນອາຄັນຕຸກະ ແລະ ໃນການໃຊ້ສາທາລະນະສົມບັດ ເປັນຕົ້ນ. ຫຼື ຢ່າງທີ່ພະພຸດທະເຈົ້າຊົງແນະນຳຫຼັກການກວ້າງໆໄວ້ສຳລັບຜູ້ປົກຄອງບ້ານເມືອງ, ຈະນຳເອົາໄປກຳນົດລາຍລະອຽດວິທີປະຕິບັດຕໍ່ສັງຄົມວົງກວ້າງລະດັບປະເທດຊາດ, ເຊັ່ນ ຊົງສອນຫຼັກທີ່ເອີ້ນກັນວ່າ ຈັກກະວັດຕິວັດ ໃຫ້ພະເຈົ້າຈັກກະພັດຈັດການຄຸ້ມຄອງປ້ອງກັນອັນຊອບທຳ ໃຫ້ເໝາະສົມກັບປະຊາຊົນແຕ່ລະຈຳພວກ, ແຕ່ລະປະເພດ, ໃຫ້ວາງວິທີການປ້ອງກັນແກ້ໄຂ, ປາບປາມບໍ່ໃຫ້ມີການອັນອະທຳ ຫຼື ຄວາມຊົ່ວຮ້າຍເດືອດຮ້ອນເກີດຂຶ້ນໃນແຜ່ນດິນ, ໃຫ້ຫາທາງຈັດແບ່ງປັນລາຍໄດ້ ຫຼື ສະເລ່ຍທຶນຊັບ, ບໍ່ໃຫ້ມີຄົນຈົນ, ຂັດສົນ, ຍາກໄຮ້ໃນແຜ່ນດິນ ເປັນຕົ້ນ. ວິໄນທີ່ຈະສົ່ງເສີມສິນສຳລັບສັງຄົມວົງກວ້າງນີ້, ຖ້າຈະເວົ້າຕາມພາສາໃນປັດຈຸບັນ, ກໍຄືລະບົບການປົກຄອງ, ທັງການບໍລິຫານ, ນິຕິບັນຍັດ ແລະ ຕຸລາການ, ລະບົບເສດຖະກິດ, ລະບຽບແບບແຜນທາງຂະໜົບທຳນຽມປະເພນີ, ວັດທະນະທຳ, ຕະຫຼອດເຖິງລະບົບການທາງສັງຄົມຢ່າງອື່ນໆ, ລວມທັງສ່ວນປີກຍ່ອຍທີ່ສຳຄັນ ເຊັ່ນ ວິທີທີ່ຈະອຳນວຍ ຫຼື ບໍ່ອຳນວຍໂອກາດກ່ຽວກັບແຫຼ່ງບັນເທີງ, ມ່ວນຊື່ນ, ສະຖານອະບາຍະມຸກ, ສິ່ງເສບຕິດ, ການປະກອບອາຊະຍາກຳຕ່າງໆ ແລະ ມາດຕະການກ່ຽວກັບການງານອາຊີບ ເປັນຕົ້ນ.